ທຸກໆຄັ້ງທີ່ເຈົ້າຈະເຂົ້າຕະຫຼາດ ເຈົ້າລໍຕະຫຼາດຫຼືບໍ່ ຫຼືວ່າເຂົ້າໄປແລ້ວເທຣດເລີຍ? ອັນນີ້ສຳຄັນເດີທຸກຄົນເດີ. ສຳລັບນັກເທຣດຫຼາຍໆຄົນເນາະ ບໍ່ຄວນພາດກັບການລໍຖ້າເຊັດອັບທີ່ມີຄຸນນະພາບສູງ ຫຼືວ່າການລໍຖ້າເຂົ້າຕາມແຜນ ຕາມເທັກນິກທີ່ເຮົາກຳນົດໄວ້. ຖ້າຕົງແລ້ວກໍຄືເຂົ້າງ່າຍ. ການລໍຈັງຫວະຕະຫຼາດທີ່ມີອັດຕາການຊະນະທີ່ແມ່ນຍຳທີ່ສຸດໃນການນຳໃຊ້ກັບເທັກນິກນັ້ນເອງ. ມາ ດຽວມື້ນີ້ຄິມຈະພາທຸກຄົນມາທຳຄວາມເຂົ້າໃຈກ່ຽວກັບຄຳວ່າເຊັດອັບ ກ່ອນທີ່ທຸກຄົນຈະເຂົ້າຕະຫຼາດທຸກໆຄັ້ງ. ຖ້າທຸກຄົນເຂົ້າໄປໃນຕະຫຼາດແລ້ວ ມີຕົ້ນທຶນຢູ່ 400 USDT ທຸກຄົນຈະຊາດກັບຕະຫຼາດເລີຍບໍ່? ອັນນີ້ຄືບໍ່ແນະນຳເນາະທຸກຄົນເນາະ. ທາງທີ່ດີແມ່ນເຮົາຕ້ອງລໍໃຫ້ເຂົ້າຕາມແຜນ ຕາມແບບທີ່ເຮົາວາງໄວ້ກ່ອນ ວ່າເທັກນິກທີ່ເຮົາຈະນຳໄປໃຊ້ເນາະ ມັນຕົງກັບຕະຫຼາດທີ່ເຮົາຈະອອກອໍເດີຫຼືບໍ່, ຄວາມແມ່ນຍຳສູງສ່ຳໃດ. ຖ້າອັດຕາການຊະນະ ຫຼືວ່າຄວາມແມ່ນຍຳຂອງມັນເນາະ ສູງຮອດ 80 90 ໂອເຄ ເຂົ້າໄດ້. ແຕ່ຖ້າວ່າຕະຫຼາດໃນຈຸດໂຊນນັ້ນເນາະ ທີ່ເຮົາກຳລັງຈະເຂົ້າ ຍັງອັດຕາການຊະນະຕ່ຳຢູ່ ກັບເທັກນິກທີ່ເຮົາຈະນຳໃຊ້ ແມ່ນບໍ່ແນະນຳໃຫ້ເຂົ້າເທື່ອ. ໃຫ້ລໍຈັງຫວະທີ່ມັນຕົງກັບເທັກນິກທີ່ແມ່ນຍຳ, ບໍ່ຈຳເປັນຕ້ອງອອກທຸກອໍເດີ, ແຕ່ອອກໃນຈຸດທີ່ອັດຕາການຊະນະສູງ ແລະ ມີຄຸນນະພາບທີ່ສູງເທົ່ານັ້ນ. ໄປພຽງແຕ່ສອງສາມອໍເດີ ທຸກຄົນກະຈະໄດ້ກຳໄລທີ່ງາມເລີຍແຫຼະ. ແຕ່ກໍຕ້ອງມີວິໄນ ແລະ ຄວາມອົດທົນແດ່ເນາະ, ເພາະວ່າການລໍຕະຫຼາດ ຫຼືວ່າການເຂົ້າຕາມແຜນນີ້ ມັນຕ້ອງໃຊ້ຄວາມອົດທົນທີ່ສຸດ. ຖ້າເຈົ້າລໍບໍ່ໄດ້ ເຈົ້າເຂົ້າໄປຕະຫຼາດທີ່ມັນບໍ່ງາມ ເຈົ້າກໍພາດ. ແຕ່ຖ້າເຈົ້າລໍໄດ້ ເຈົ້າເຂົ້າໄປໃນຊ່ວງຕະຫຼາດທີ່ມັນງາມ ເຂົ້າຕາມແຜນ ຕາມເປົ້າທີ່ຕົວເອງວາງໄວ້ເລີຍຫັ້ນ ກໍຄືໂອເຄ ເຮົາໄດ້ຕາມເປົ້າຖອນເນາະ, ເສຍຕາມເປົ້າກໍຢຸດ, ແບບນີ້ມັນຈະໂອເຄກວ່າເນາະ. ການທີ່ເຮົາເຮັດຕາມແຜນແບບນີ້ນະທຸກຄົນ, ຄິມກ້າກາລັນຕີໃຫ້ເລີຍວ່າ 100 ສ່ວນ 100 ນະ ທຸກຄົນຈະມີກຳໄລທຸກມື້ ແລະ ຈະມີກຳໄລແບບຍາວນານເດືອນຕໍ່ເດືອນເລີຍ. ບໍ່ຈຳເປັນຕ້ອງວ່າຈະມາເອົາກຳໄລພຽງແຕ່ມື້ດຽວ, ມື້ຕໍ່ມາຕິດລົບ, ອັນນີ້ມັນບໍ່ໄດ້ເອີ້ນວ່າແຜນເນາະທຸກຄົນເນາະ. ແຕ່ທຸກຄົນຕ້ອງລໍເທົ່ານັ້ນເນາະ, ລໍເຂົ້າຈັງຫວະ, ລໍເຂົ້າຕາມແຜນ, ຕາມຈັງຫວະເຊັດອັບທີ່ມີຄຸນນະພາບສູງເທົ່ານັ້ນ ທີ່ແມ່ນຍຳທີ່ສຸດໃນການເຂົ້າຕະຫຼາດ. ເພາະການລົງທຶນມັນກໍມີຄວາມສ່ຽງທຸກຄົນ. ໃນຊ່ວງຕະຫຼາດທີ່ມັນບໍ່ງາມເນາະ ເຮົາອາດຈະພາດ, ແຕ່ໃນຊ່ວງຕະຫຼາດທີ່ມັນງາມ ເຮົາອາດຈະມີກຳໄລ. ສະນັ້ນເຮົາຈະລໍຈັງຫວະທີ່ຕະຫຼາດງາມເທົ່ານັ້ນ ຈັ່ງເຂົ້າອໍເດີ ແລະ ບໍ່ຕ້ອງຢູ່ກັບຕະຫຼາດດົນເກີນໄປ. ເຂົ້າຕະຫຼາດນີ້ ຖ້າຢາກມີກຳໄລແທ້ໆນະ ໃນຊ່ວງຕະຫຼາດງາມນະ ເຂົ້າບໍ່ເກີນ 15 ຫາ 20 ນາທີ. ບອກເລີຍວ່າກຳໄລງາມແນ່ນອນ. ຖ້າທຸກຄົນຢູ່ກາຍນີ້ໄປ ກໍຈະຢູ່ໃນຊ່ວງຄວາມສ່ຽງ